ທາຍສະບາຍດີຕອນເຊົ້າພີ່ນ້ອງເອີຍ ຢູ່ບ້ານເຈົ້າສາວ ບ້ານນາດົງ. ໝ່ອງນີ້ເພິ່ນກະເປັນຈຸດໄອ້ໝ່ອງອ້າຍນ້ອງມາຊ່ອຍແມ່ນບໍ່? ແມ່ນບໍ່? ແລ້ວກະເພິ່ນກະຊິຈົດ ມີຊື່ມີຫຍັງລະອຽດເນາະ. ຄັກເດ້ພີ່ນ້ອງເອີຍ ບ້ານເຂົາເຈົ້າເຮັດນີ້ ໃຜມາຊ່ອຍ ອ້າຍນ້ອງມາຊ່ອຍເພິ່ນກະຄືແບບຈົດລາຍລະອຽດ ເທົ່າໃດເທົ່າໃດແບບນີ້ຫັ້ນນະ. ຕອນນີ້ຕອນເຊົ້າແລ້ວພີ່ນ້ອງເອີຍ ເຮົາຢູ່ບ້ານເຈົ້າສາວເນາະ ບ້ານນາດົງ ເມືອງສອງຄອນ ແຂວງສະຫວັນນະເຂດ. ອັບເດດສະຖານະການ ມາແຕ່ງງານຫຼານຊາຍພີ່ນ້ອງເອີຍ ຢູ່ບ້ານນາດົງ ເມືອງສອງຄອນ ແຂວງສະຫວັນນະເຂດ. ອັນນີ້ກະຄືອ້າຍນ້ອງທາງຝັ່ງເຈົ້າສາວ. ງານນ້ອຍໆ ພີ່ນ້ອງເອີຍ ແຕ່ອົບອຸ່ນ. ທາງຝັ່ງທາງນູ້ນກະທາງອ້າຍນ້ອງເຮົາ ອ້າຍນ້ອງມານຳເຮົານີ້ລະ ອ້າຍນ້ອງທາງຝັ່ງເຈົ້າບ່າວ. ໄປທາງນັ້ນກະທີມແມ່ຄົວເຮົາເນາະພີ່ນ້ອງເນາະ. ບ້ານເຂົາເຈົ້າກິນເບຍກະປ໋ອງເດ້ພີ່ນ້ອງເອີຍ. ບັນຍາກາດແບບງ່າຍໆ ລຽບໆ ສະບາຍໆ. ຕູ້ລຳໂພງກະນ້ອຍໆ ບໍ່ຕ້ອງອີ່ຫຍັງ ແຄ່ນີ້ກະສຽງດັງແລ້ວເນາະ. ອັນນີ້ກະທາງອ້າຍນ້ອງເຖົ້າແກ່ ທາງທີມເຈົ້າສາວເນາະ. ໂດຍ ມາຢູ່ບໍ່ຊຸດກ່ອນ? ມາ ຕອນມາຂໍກະມາ. ແມ່ນລະ ຈື່ຢູ່. ໂດຍ ຕອນມາຂໍ ກະຊິປະມານນີ້ລະພີ່ນ້ອງ ໂຕະຕັ່ງກະຊິປະມານນີ້ ງານນ້ອຍໆ ແຕ່ອົບອຸ່ນ. ທາງເຈົ້າບ່າວເຈົ້າສາວເຮົາຕອນນີ້ກຳລັງແຕ່ງໂຕຢູ່ເນາະ ແຕ່ງໜ້າແຕ່ງຕາ ໃສ່ຊຸດໃສ່ເສື້ອຜ້າຢູ່. ບັນຍາກາດກະຊິປະມານນີ້ ອັບເດດສະຖານະການຕອນເວລາ 6 ນາລິກາ 44 ນາທີ ພີ່ນ້ອງຈ໋າ.